ໄດ້ມາແລ້ວເດີ ນີ້ນະ ປະຕູໄຊຂອງແທ້ເລີຍເດ້ນີ້ນະ ບໍ່ແມ່ນພາບຕັດຕໍ່ເດ້ນີ້ ຂອງແທ້ເດ້ນີ້ນະ ນີ້ ປະຕູໄຊປ່ຽນສີ ເຄີຍເຫັນບໍ່ນີ້ ນີ້ ງາມເດ້ນີ້. ທາງດ້ານຫຼັງນີ້ຊິເປັນວົງດົນຕີນີ້ ຄົນມາເຕັມເລີຍມື້ນີ້ ຄົນມາຫຼາຍໆນີ້. ໂຮງແຮມສຸພັດຕຣາ ໂອ້ ປະດັບສວຍງາມເລີຍ. ນີ້ຈຸດທີ່ເຮົາວ່ານະເນາະ ທາງເທິງນີ້ ສະຫຼອງເຄົາດາວຢູ່ເທິງຊັ້ນດາດຟ້ານີ້ ສຸດຍອດເລີຍນີ້. ລົດປີ້ລົດເອົາໄວ້ໃສລະ? ໂຮງແຮມງາມ ເຈົ້າກະງາມບໍ່? ບໍ່ງາມ. ໄປ ຂຶ້ນໄປກິນເບຍ. ໄປ ຈະກວນບໍ່? ເຂົ້າໄດ້. ຕຳໜັກລາວ ຮ້ານອາຫານໄດ໋ນີ້ນະ ອາຫານແຊບໆຢູ່ນີ້ນະ. ເຄີຍມາກິນບໍ່? ເຄີຍມາຄັ້ງໜຶ່ງ ຂ້າງອັນໂຕໂຍຕ້າເລີຍນີ້ ຂ້າງປະຕູໄຊເລີຍ. ມານີ້ກະເປັນປະຕູໄຊແລ້ວນີ້ ຂ້າງໜ້ານີ້ 100 ແມັດນີ້. ຕຳໜັກລາວ ແຊບໆຢູ່ນີ້ ມາກິນບໍ່ຈັກມື້? ຢາກຫວາ? ແມ່ນຫຍັງ? ອາຫານລາວເດ້. ແບບໃດ? ຫຍັງໃນເຄື່ອງແກງໜໍ່ໄມ້? ທຸກຢ່າງເລີຍ. ເປັນຕາເນາະ. ນີ້ ຕອນນີ້ຢູ່ທີ່ປະຕູໄຊ ເຂົາເຈົ້າກຳລັງເປີດທົດລອງເດີ ບໍ່ແມ່ນທົດລອງບໍ ເປີດແທ້ແຫຼະ ເປີດອັນນ່າໃສ່ຫັ້ນນະ ເປີດແສງໄຟໃສ່ ນັບຖອຍຫຼັງອີກໜຶ່ງມື້ວ່າຊັ້ນ ຖືວ່າອີກມື້ອື່ນນີ້ແຫຼະ ມື້ທີສອງ ເຮົາມາອັບເດດໃຫ້ເບິ່ງອີກເທື່ອໜຶ່ງ. ບັນຍາກາດບຸນປະຕູໄຊມື້ທີສອງ ມື້ນີ້ວັນທີ 30 ເຮົາມາອັບເດດໃຫ້ເບິ່ງ 30 ມື້ອື່ນກໍ 31 ເປັນມື້ເຄົາດາວ ວັນທີ 1 ກໍໄດ້ພັກເນາະ ເປັນມື້ພັກທາງລາຊະການ ບໍລິສັດເອກະຊົນເຂົາເຈົ້າກໍພັກຄືກັນ ໄດ້ພັກວຽກຄືກັນ. ບໍ່ເຫັນວ່າລະເນາະ ວ່າເຂົາເຈົ້າຊິສະແດງຫຍັງແດ່ຫັ້ນນະ. ປີກາຍນີ້ຍັງມີຟ້ອນລຳວົງເດ້ ປີນີ້ໜ້າຈະບໍ່ມີຟ້ອນລຳວົງເດີ ແຕ່ວ່າມີຮູບພາບວາງສະແດງຢູ່ນີ້ ດຽວຈັກໜ່ອຍພາໄປເບິ່ງເດີທ່ານຜູ້ຊົມ. ຄົນຫຼາຍກວ່າມື້ຄືນນີ້ສົມຄວນ. ເອົາ ພາມາເບິ່ງທາງນີ້ເນາະ ທີ່ເຂົາເຈົ້າມີຮູບພາບວາງສະແດງຢູ່ນີ້. ໂອ້ ສຽງເພງຄືວ່າມ່ວນແທ້ເນາະ. ມາເບິ່ງຮູບພາບວາງສະແດງກ່ອນເດີ ຈຸດນີ້. ຊີ້ແຫຼະ ຍັງວ່າເນາະ ຢູ່ລາວເຮົານີ້ ມາຍາມໃດກໍມ່ວນ. ອັນນີ້ບຸນປະຕູໄຊ ມາຖ່າຍໃຫ້ເບິ່ງເນາະ ມາອັບເດດໃຫ້ເບິ່ງ. ຄົນມາຫຼິ້ນມາທ່ຽວຫຼາຍໃນນີ້. ເບິ່ງຮູບພາບວາງສະແດງຫຍັງອັນນີ້ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີນີ້. ໂອ້ ແຈ້ງດີເນາະ ແນ່ນີ້ເນາະ. ໂອ້ ສຽງເພງຄືດັງແທ້ ມີຮ້ອງເພງຫວາ? ຮູບພາບກ່ຽວກັບ ກ່ຽວກັບຜູ້ນຳເນາະ. ໂອ້ ຄົນຫຸ້ມເຕັມເລີຍ. ແຫ່ງການປະຕິວັດ ການນຳອັນສະຫຼາດສ່ອງໃສ. ມື້ນີ້ຮູ້ສຶກວ່າມີບັນຍາກາດກວ່າເມື່ອຄືນນີ້ຫຼາຍເນາະ. ມີການສະແດງສິລະປະຢູ່ນີ້. ອັນນີ້ຕອນເຂົາເຈົ້າສະແດງໃນມື້ວັນຊາດເດ້ ຄົບຮອບ 50 ປີ. ໂອ້ ນີ້ໆໆ ມີຈູດພູກໍມີເດ້. ບິນໂດຣນອັນນີ້. ຈຸດພູນີ້. ພາມາເບິ່ງທາງນີ້ກ່ອນ. ຈຸດນີ້ແຫຼະ ຈຸດເບິ່ງພູສວຍງາມຕອນເຄົາດາວ. ງານບຸນນີ້ກໍບໍ່ຄ່ອຍມີຫຍັງເນາະ ເວລາເຂົາເຈົ້າຈຸດພູແລ້ວ ຄົນກໍແຕກເມືອ ຫຼັ່ງເມືອ ບໍ່ຄ່ອຍມີຫຍັງເນາະ ມີແຕ່ມາເຄົາດາວ ໃຫ້ມັນປ່ຽນເວລາຊື່ໆນະ. ໂອ້ ມີການສະແດງເນາະ ມາເບິ່ງ ມາເບິ່ງ. ອໍ ມີການສະແດງຮ້ອງເພງເນາະ ສິລະປະການຮ້ອງເພງ. ແມ່ສຸດທີ່ຮັກນີ້ເອີຍ ເຮົາຮັກເຈົ້າບໍ່ເຄີຍ ເຮົາບໍ່ໄດ້ລະເລີຍ ຫາກເຈົ້າໄປໃຫ້ໄດ້ ເຮົາຮັກກັນເຕັມໃຈ ເຮົາແພງດັ່ງແກ້ວຕາ ເຮົາຂໍມອບຊີວາໄວ້ເທິງແຜ່ນດິນແຫ່ງນີ້. ດິນແດນແສນຮັ່ງມີ ດິນແດນແສນສວຍງາມ ເພື່ອຕາຍາຍເຮົາສ້າງ ຢູ່ບ້ານແມ່ເຮົາ ກິນເຂົ້າໜຽວຈຳປາແດງ ແຕ່ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນຂ້ອຍສ້າງເຂົາ ຢູ່ບ້ານແມ່ເຮົາ ສະໜຸກສະໜານຫົວໃຈ ໄດ້ມີລາງອອກໃໝ່ ມີພັກກັນພໍ ປະສານີສີແສນດີ ເຮົາຍັງມີນ້ອງມີພີ່ ລຸງປ້າອາ ທຸກສຸກໃຈນັ້ນນາ ເຮົາພ້ອມພາຊ່ວຍເຫຼືອເກື້ອກູນ ຈະຢູ່ໃສໆ ຢູ່ປະເທດໃດ ຢູ່ໃກ້ຫຼືໄກ ກໍບໍ່ຄືບ້ານເຮົາ. ບັນຍາກາດຂອງມື້ນີ້ເນາະ ຢູ່ທີ່ປະຕູໄຊ ມີສະແດງຮ້ອງເພງເນາະ ຄົນກະມາເບິ່ງຫຼາຍເຕີບຢູ່ເດ້. ທາງນັ້ນກະມີຄືເກົ່າເນາະ ທາງດ້ານຂ້າງວ່າຊັ້ນຊະນີ້ ກະມີບູດເບຍ ມີຮ້ານອາຫານມາຄືເກົ່າ. ມາເລາະເບິ່ງຈັກໜ່ອຍມື້ນີ້ ມາເບິ່ງຄົນ ຄົນມາເບິ່ງກັນເອງ. BRT ບໍ່ໄດ້ແລ່ນເອົາເດ້ BRT ເດ້. ເອົາ ມາເບິ່ງປະຕູໄຊປ່ຽນສີ ມື້ນີ້ເຂົາເຈົ້າຍ້ອມສີງາມເດ້ ຍິງແສງ ບໍ່ແມ່ນໃສ່ແສງທຳມະດາເດ້ ມີເປັນແບບຕົວໜັງສືພ້ອມນະ ນີ້ ແຕກຕ່າງຈາກປີກາຍຢູ່ເດ້. ສວຍງາມ ສວຍງາມເນາະ ສວຍງາມຫຼາຍ. ພາລູກພາຫຼານມາເລາະຫຼິ້ນນີ້ ຄັກເນາະ. ມື້ອື່ນເນາະ ມື້ອື່ນເປັນມື້ເຄົາດາວ ເປັນມື້ວັນທີ 31 ຢູ່ໃນປະຕູໄຊເຂົາເຈົ້າຂຽນວ່າຍັງອີກໜຶ່ງມື້ເດ້ ຍັງອີກໜຶ່ງມື້ກະມື້ອື່ນນີ້ແຫຼະ. ມື້ນີ້ວັນທີ 30 ມື້ອື່ນ 31 ພໍດີ ທ່ຽງຄືນພຸ້ນແຫຼະເຂົາເຈົ້າເຄົາດາວ ແຕ່ວ່າເຮົາມາຕອນ 8 ໂມງກໍໄດ້ເນາະ ມາຫຼິ້ນ ມາຫາກິນອາຫານບໍ ມາເລາະເບິ່ງຄົນນີ້ແຫຼະ ຄົນມາຫຼິ້ນມາທ່ຽວຫຼາຍເດ້ນີ້. ມື້ອື່ນແຮ່ງຊິຫຼາຍນີ້ຄົນ. ເອົ້າ ເຈົ້າກໍມາຫວາ? ໂອ້ ມາ ມາ ຊິຖ່າຍຮູບໃຫ້ມາ ຖ່າຍຮູບກັບປະຕູໄຊມາ ປະຕູໄຊປ່ຽນສີກ່ອນ ຍັງສີບໍ່ງາມຕອນນີ້ ແປັບໜຶ່ງເຂົາເຈົ້າຍິງແສງໃສ່ກ່ອນ. ໂອ້ ເຈົ້ານີ້ງາມກວ່າປະຕູໄຊເນາະ ເຂົາເຈົ້າບໍ່ຍິງແສງໃສ່ຕອນນີ້ນະ ແປັບໜຶ່ງ ແປັບໜຶ່ງ. ອ້າວ ຄືບໍ່ຍິງແສງໃສ່ບາດນີ້ ບາດຊິຖ່າຍຮູບແລ້ວພັດ ທາງດ້ານນັ້ນມີ ແຕ່ວ່າທາງດ້ານນີ້ບໍ່ມີລະ ສົງໄສໄຟເຂົາເຈົ້າເບິດແລ້ວ. ເດ້ ຄົນມາຫຼິ້ນເນາະ ມື້ນີ້ຫຼາຍກວ່າມື້ຄືນນີ້ຫຼາຍນີ້ຄົນ. ຖືວ່າເປັນປະເພນີໄປແລ້ວເດ້ນີ້ນະ ບຸນປະຕູໄຊເນາະ ໃນມື້ເຄົາດາວ ວຽງຈັນເຂົາເຈົ້າກໍເຮັດຄືກັນເນາະ. ສ່ວນຫຼາຍກະພໍ່ແມ່ພາລູກພາຫຼານມາເລາະຫຼິ້ນເລາະທ່ຽວນີ້ນະ ຜູ້ບ່າວຜູ້ສາວມາຖ່າຍຮູບນະ ຖ່າຍຮູບກັບປະຕູໄຊ. ໂອກາດແບບນີ້ຫັ້ນ ມີສະເພາະໃນງານບຸນນີ້ເດ້ ບໍ່ແມ່ນມີທຸກມື້ເດ້. ເອົາ ພາເບິ່ງປະຕູໄຊເນາະທ່ານຜູ້ຊົມ. ໂອ້ ທາງດ້ານນັ້ນມ່ວນເດ້ນະ ມີວົງດົນຕີພ້ອມເລີຍ. ມາເລາະເບິ່ງທາງນີ້ນະ. ທາງໃນຄົນເຕັມເລີຍມື້ນີ້. ຢຸດການສະແດງແລ້ວບໍ່ຫັ້ນເນາະ? ມີແຕ່ເປີດເພງຫວາ ບໍ່ມີນັກຮ້ອງມາບໍ່? ເຂົາຢາກໄປລອງກ່ອນ ເຂົາເຈົ້າຕັ້ງ ຢູ່ໃສ? ເບິ່ງຜູ້ບໍ່? ໄປ. ເດ້ໆ ເຂົາເຈົ້າຍິງແສງແລ້ວ ງາມແລ້ວບັດນີ້ ມາ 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 ມາ. ໄດ້ມາແລ້ວເດີ ນີ້ນະ ປະຕູໄຊຂອງແທ້ເລີຍເດ້ນີ້ນະ ບໍ່ແມ່ນພາບຕັດຕໍ່ເດ້ນີ້ ຂອງແທ້ເດ້ນີ້ນະ ນີ້ ປະຕູໄຊປ່ຽນສີ ເຄີຍເຫັນບໍ່ນີ້ ນີ້ ງາມເດ້ນີ້. ທາງດ້ານຫຼັງນີ້ຊິເປັນວົງດົນຕີນີ້ ຄົນມາເຕັມເລີຍມື້ນີ້ ຄົນມາຫຼາຍໆນີ້. ຄົນມາຫຼາຍກວ່າມື້ຄືນນີ້ຫຼາຍ. ມື້ຄືນນີ້ເຮົາກໍມາເນາະ ຄືນທີ 29 ມື້ນີ້ຄືນທີ 30 ມາອີກຄັ້ງໜຶ່ງ. ນີ້ປະຕູໄຊດ້ານຫຼັງນີ້ ງາມຫຼາຍນີ້. ຢູ່ນີ້ເປັນບູດຂາຍອາຫານເນາະ ແລ້ວກໍວົງດົນຕີມາເສບ. ມາເລາະເບິ່ງທາງນີ້ກ່ອນດູ ທາງເຂົາເຈົ້າຊິຈູດພລຸນີ້ນະ ວ່າມີການເພີ່ມເຕີມບໍ່ ຫຼືຈັ່ງໃດ. ດຽວສົ່ງຕໍ່ໃຫ້ຄົນຊິວເລີຍກັນດ້ວຍເດີ. ມ່ວນ ມ່ວນ ມ່ວນ. ຕ່າງປະເທດບໍ່ຄ່ອຍມີເນາະ ສ່ວນຫຼາຍກໍເປັນຄົນລາວເຮົາເອງ. ວ່າບໍ່ມີກໍມີຢູ່ນີ້ ເລັກນ້ອຍ ມີເລັກນ້ອຍ ຕ່າງປະເທດເລັກນ້ອຍເນາະ. ລົດນີ້ເຂົາເຈົ້າບໍ່ໃຫ້ເຂົ້າມາໃນ ກໍເລີຍວ່າຫາບ່ອນຈອດຍາກຈັກໜ້ອຍເນາະ ໄດ້ຍ່າງມາໄກເຕີບ ແຕ່ວ່າຂີ່ລົດຈັກມາກໍໂອເຄເນາະ. ຖ້າວ່າໃຜບໍ່ມີລົດຈັກກໍໄດ້ຂີ່ລົດໃຫຍ່ມາກໍໄກແດ່ຈັກໜ້ອຍ. ໃສໆ ຍ່າງມາເບິ່ງບໍລິເວນເຂົາເຈົ້າຕັ້ງຫັ້ນນະ ຢູ່ໃສວະ? ຈູດພລຸໝ່ອງນີ້ບໍ່ນີ້? ເມື່ອຄືນເຫັນຕັ້ງຈຳນວນໜຶ່ງ ແຖວນີ້ແຫຼະ. ໜ້າຈະແມ່ນແຖວນີ້ຄືເກົ່າຫັ້ນແຫຼະເນາະ. ແມ່ນແລ້ວ ແມ່ນແລ້ວ ນີ້ເຂົາເຈົ້າອ້ອມຮົ້ວໄວ້ນີ້ ມີຄົນຍາມພ້ອມບໍ? ມີທະຫານຍາມພ້ອມເນາະ ມາຈູດກ່ອນບໍ່ໄດ້ເດ້. ເອົາ ປະຕູໄຊປ່ຽນສີ. ສວຍງາມເນາະ ສວຍງາມ. ມື້ນີ້ບໍ່ໄດ້ເຂົ້າໄປຂ້າງໃນເນາະ ພາມາຍ່າງລອດກ້ອງປະຕູໄຊດູ ຄືວ່າມີແສງບໍ່? ມາເບິ່ງດູເປັນແນວໃດເນາະ. ໃສ່ແສງໄຟບໍ່? ມີແສງໄຟເລັກນ້ອຍຫວາ? ເອົາ ພາຍ່າງມາທາງນີ້ເນາະ. ວົງດົນຕີໜ້າຈະເລີກສະແດງແລ້ວບໍ່? ນີ້ ປະຕູໄຊດ້ານຫຼັງນີ້ ໂອ້ ເປັນສີງາມເລີຍພຸ້ນນະ. ໂອ້ ເປັນສີງາມເລີຍ ງາມເລີຍເນາະ. ຄົນມາຖ່າຍຮູບຫຼາຍໆນີ້. ເຊົາແລ້ວ ຮ້ອງເພງຢຸດແລ້ວບໍ? ບໍ່ມີສຽງລະ ບໍ່ມີສຽງເພງມາລະ. ງາມໆ ນີ້ ກຳລັງເປັນແສງຮຸ່ງເລີຍນີ້. ນີ້ໆ ຕົວນີ້ງາມນີ້. ພູມໃຈໃນຄວາມເປັນລາວ. ນັບຖອຍຫຼັງບໍ? 6 ໂມງ 6 ໂມງນີ້ແມ່ນນັບຖອຍຫຼັງແລ້ວບັດນີ້. 2026 ນັບຖອຍຫຼັງໜຶ່ງມື້ສຸດທ້າຍ. ໄປ ເບິດບັດນີ້ ເຂົ້າເມືອເບິດແລ້ວບໍ່? ເກືອບເບິດຫວາ? ເກືອບ. ຍັງມີການສະແດງຢູ່ຫວານີ້? ເຂົາເຈົ້າຕ້ອງເຮັດມືດໆເນາະ ເພາະວ່າຈະໄດ້ເຫັນແສງງາມໆ. ຖ້າວ່າມັນແຈ້ງເບິດ ມັນຈະບໍ່ມີແສງເດ້ ມັນຈະບໍ່ເຫັນ. ຕ້ອງໃຫ້ມັນມືດໆຊີ້. ເອົາ ພາເບິ່ງບັນຍາກາດເດີ ກ່ອນມື້ສຸດທ້າຍ ກ່ອນມື້ຊິຮອດມື້ເຄົາດາວເດີທ່ານຜູ້ຊົມ. ບັນຍາກາດຢູ່ທີ່ປະຕູໄຊ ມື້ອື່ນກໍຊິຄ້າຍໆກັນເນາະ ແຕ່ວ່າຈະມີຈູດພູແຫຼະຕອນທ່ຽງຄືນ ກໍຊິມີພິເສດກວ່າມື້ນີ້. ມື້ອື່ນກໍຄິດວ່າຊິພາທີມງານເຮົາມາຫຼິ້ນເນາະ ທີມງານລ່ອງຊານເຮົາ. ເອົາ ພາເບິ່ງອີກລອບໜຶ່ງເນາະ ເຂົາເຈົ້າຍ້ອມສີປະຕູໄຊ ຍິງແສງໃສ່ ສວຍງາມ. ສະບາຍດີ ສະບາຍດີ. ອາໂລ ອາໂລ ໜຶ່ງ ສອງ ສາມ ສີ່ ອາໂລ ເນາະ ອາໂລ ໜຶ່ງ ສອງ ສະບາຍດີ. ຊິເຂົ້າປີ 2026 ແລ້ວເດ້ບາດນີ້ນະ 2025 ແຕ່ວ່າ ອາໂລ ໜຶ່ງ ສອງ ເຫຼືອອີກໜຶ່ງມື້ເທົ່ານັ້ນເນາະ. ອາໂລ ໜຶ່ງ ສອງ ເຂົ້າປີໃໝ່ແລ້ວບາດນີ້. ອາໂລ ໜຶ່ງ ສອງ ສາມ ສີ່ ສະບາຍດີຕອນຄ່ຳເນາະ ໜຶ່ງ ສອງ. ຍັງມີການສະແດງຢູ່ຫວານີ້? ອາໂລ ອາໂລ ໜຶ່ງ ສອງ ສາມ ສີ່ ອາໂລ ໜຶ່ງ ສອງ. ເດ້ ຖ່າຍຈຸດນີ້ມາ. ງາມນີ້ ນີ້ ນີ້ ນີ້. ໜຶ່ງ ສອງ ສາມ. ໂອ້ ງາມແລ້ວນີ້. ໂອ້ ທີມງານສິລະປະໜ້ອຍເນາະ ເລີກແລ້ວ ມື້ອື່ນສະແດງໃໝ່. ເອົາ ເຮົາກໍຊິເມືອຄືກັນເດີບັດນີ້ເນາະ. ມື້ນີ້ກໍຊິພາເບິ່ງສ່ຳນີ້ກ່ອນ.